ການເປັນຢູ່ທີ່ບໍ່ເສື່ອມ. ພິກຂຸທັງຫຼາຍ ຈັກໝັ່ນປະຊຸມກັນເນືອງນິດ, ປະຊຸມກັນໃຫ້ຫຼາຍ ພໍຢູ່ພຽງໃດ. ຄວາມຈະເລີນກໍເປັນສິ່ງທີ່ພິກຂຸຫວັງໄດ້. ບໍ່ມີຄວາມເສື່ອມເລີຍຢູ່ພຽງນັ້ນ. ພິກຂຸທັງຫຼາຍ ຈັກພ້ອມພຽງກັນເຂົ້າປະຊຸມ, ຈັກພ້ອມພຽງກັນເລີກປະຊຸມ, ຈັກພ້ອມພຽງກັນທຳກິດຂອງສົງທີ່ຈະຕ້ອງທຳຢູ່ພຽງໃດ. ຄວາມຈະເລີນກໍເປັນສິ່ງທີ່ພິກຂຸທັງຫຼາຍຫວັງໄດ້. ບໍ່ມີຄວາມເສື່ອມເລີຍຢູ່ພຽງນັ້ນ. ພິກຂຸທັງຫຼາຍ ຈັກບໍ່ບັນຍັດສິ່ງທີ່ບໍ່ເຄີຍບັນຍັດ, ຈັກບໍ່ເພີກຖອນສິ່ງທີ່ບັນຍັດໄວ້ແລ້ວ, ຈັກສະມາທານສຶກສາໃນສິກຂາບົດທີ່ບັນຍັດໄວ້ແລ້ວຢ່າງເຄັ່ງຄັດຢູ່ພຽງໃດ. ຄວາມຈະເລີນກໍເປັນສິ່ງທີ່ພິກຂຸທັງຫຼາຍຫວັງໄດ້, ບໍ່ມີຄວາມເສື່ອມຢູ່ເລີຍພຽງນັ້ນ. ພິກຂຸທັງຫຼາຍຈັກສັກກາລະເຄົາລົບນັບຖືພິກຂຸພວກທີ່ເປັນເຖລະ, ມີພັນສາອາຍຸການບວດນານ, ເປັນບິດາສົງ, ເປັນຜູ້ນຳສົງ ແລະ ຕົນຈັກຕ້ອງເຂົ້າໃຈວ່າ ຕ້ອງເຊື່ອຟັງຖ້ອຍຄຳຂອງທ່ານເຫຼົ່ານັ້ນພຽງໃດ. ຄວາມຈະເລີນກໍເປັນສິ່ງທີ່ພິກຂຸທັງຫຼາຍຫວັງໄດ້, ບໍ່ມີຄວາມເສື່ອມເລີຍຢູ່ພຽງນັ້ນ. ພິກຂຸທັງຫຼາຍຈັກບໍ່ລຸອຳນາດແກ່ຕັນຫາ ເຊິ່ງເປັນຕົວເຫດກໍ່ໃຫ້ເກີດພົບໃໝ່ທີ່ເກີດຂຶ້ນແລ້ວຢູ່ພຽງໃດ. ຄວາມຈະເລີນກໍເປັນສິ່ງທີ່ພິກຂຸທັງຫຼາຍຫວັງໄດ້, ບໍ່ມີຄວາມເສື່ອມເລີຍຢູ່ພຽງນັ້ນ. ພິກຂຸທັງຫຼາຍຈັກມີໃຈຈົດຈ່ອໃນເສນາສະນະປ່າຢູ່ພຽງໃດ. ຄວາມຈະເລີນກໍເປັນສິ່ງທີ່ພິກຂຸຫວັງໄດ້, ບໍ່ມີຄວາມເສື່ອມເລີຍຢູ່ພຽງນັ້ນ. ພິກຂຸທັງຫຼາຍຈັກເຂົ້າໄປຕັ້ງສະຕິໄວ້ຢ່າງໝັ້ນເໝາະວ່າ ທຳຢ່າງໃດໜໍ ຂໍເພື່ອນຜູ້ປະພຶດພົມມະຈັນນຳກັນ ເຊິ່ງມີສິນເປັນທີ່ຮັກ ທີ່ຍັງບໍ່ມາ ຂໍໃຫ້ມາ, ທີ່ມາແລ້ວ ຂໍໃຫ້ຢູ່ເປັນສຸກເຖີດ. ດັ່ງນັ້ນ ຢູ່ພຽງໃດ ຄວາມຈະເລີນກໍເປັນສິ່ງທີ່ພິກຂຸທັງຫຼາຍຫວັງໄດ້, ບໍ່ມີຄວາມເສື່ອມເລີຍຢູ່ພຽງນັ້ນ. ພິກຂຸທັງຫຼາຍ ທຳອັນໃດບໍ່ເປັນທີ່ຕັ້ງແຫ່ງຄວາມເສື່ອມເຈັດປະການເຫຼົ່ານີ້ຍັງດຳລົງຢູ່ໄດ້ໃນພິກຂຸທັງຫຼາຍ ແລະ ພວກທ່ານກໍຍັງເຫັນພ້ອງຕ້ອງກັນໃນທຳເຈັດປະການເຫຼົ່ານີ້ຢູ່ພຽງໃດ. ຄວາມຈະເລີນກໍເປັນສິ່ງທີ່ພິກຂຸທັງຫຼາຍຫວັງໄດ້ ບໍ່ມີຄວາມເສື່ອມເລີຍຢູ່ພຽງນັ້ນ.